ສະບາຍດີ, ພົບກັນອີກເຊັ່ນເກົ່າເຊັ່ນເຄີຍເນາະ ກັບຂ້າພະເຈົ້າ ຄຳໃບ ສຸວັນນະຊັບ. ມື້ນີ້ຂ້າພະເຈົ້າຈະພາບັນດາທ່ານມາຮູ້ຈັກກັບວິທີການແປງໄຟລ໌ PDF ມາເປັນ Word ເນາະ, ມາເປັນ Microsoft Word. ຈະມີຂັ້ນຕອນວິທີການຄືແນວໃດ ໄປຮັບຊົມພ້ອມກັນເລີຍເນາະ. ກ່ອນອື່ນພວກເຮົາກໍຕ້ອງມີໄຟລ໌ທີ່ພວກເຮົາຈະມາແປງເປັນ Word ເນາະ, ກໍຄືໄຟລ໌ PDF ນັ້ນ ກຽມພ້ອມມາແລ້ວ. ຫຼັງຈາກນັ້ນເປີດອິນເຕີເນັດຂຶ້ນມາເນາະ, ເພາະວ່າມື້ນີ້ຂ້າພະເຈົ້າຈະພາບັນດາທ່ານໄປແປງໄຟລ໌ດ້ວຍລະບົບອອນລາຍເນາະ, ກໍຄືເຮົາຈະເປີດ Internet Explorer ຫຼື Firefox ຫຼືຕົວໃດກໍແລ້ວແຕ່ເນາະ ທີ່ເປັນເບຣົາເຊີ. ມື້ນີ້ຂ້າພະເຈົ້າຈະເປີດຢູ່ໃນ Google Chrome ແລະ ໃຫ້ເຮົາພິມຄຳວ່າ pdf.io ຂຶ້ນມາເນາະ, ຈະປາກົດໜ້າຕາແບບນີ້ ເຊິ່ງວ່າເຄື່ອງມືຂອງມັນກະເອີ້ນວ່າເຫຼືອເຟືອເລີຍເນາະ ໃນການໃຊ້. ມື້ນີ້ຂ້າພະເຈົ້າຈະນຳສະເໜີຄ່າວໆ ກໍຄືບາງໂຕເນາະ, ຄືຕົວຢ່າງເປັນປ່ຽນ Word PDF ມາເປັນ Word ເນາະ. ຫຼັງຈາກທີ່ເຮົາເຂົ້າມາສູ່ໜ້າຕາຕົວນີ້ແລ້ວ ໃຫ້ເຮົາກົດໃສ່ຄຳວ່າ PDF to Word ເນາະ, ກົດເຂົ້າໄປ. ຈາກນັ້ນໃຫ້ພວກເຮົາຊຸດເອົາໄຟລ໌ຂຶ້ນມາເລີຍເນາະ, ເລືອກເອົາໄຟລ໌ທີ່ເຮົາຕ້ອງການຢາກມາແປງ, ກົດເຂົ້າໄປ. ເຮົາເຊບຂໍ້ມູນໄວ້ບ່ອນໃດເນາະ, ຕ້ອງໄປຫາ. ຕົວຢ່າງ ຂ້າພະເຈົ້າເອົາໄຟລ໌ນີ້ຂຶ້ນມາ. ລະບົບມັນກໍຈະ convert ຫຼືວ່າຈະແປງຈາກ PDF ໄປເປັນ Word ໃຫ້ເນາະ. ຫຼັງຈາກສຳເລັດແລ້ວ 100% ແລ້ວ ເຮົາກໍສາມາດດາວໂຫຼດເອົາໄຟລ໌ດັ່ງກ່າວນີ້ມາໃຊ້ງານໄດ້ເລີຍເນາະ. ສຳເລັດແລ້ວ ກົດດາວໂຫຼດ. ກ່ອນອື່ນເຮົາມາເບິ່ງໄຟລ໌ຕົ້ນສະບັບກ່ອນເນາະ. ອັນນີ້ເປັນ PDF ເນາະ, ເຊິ່ງວ່າເຮົາອາດຈະບໍ່ສາມາດແກ້ໄຂໄດ້ເນາະ, ບໍ່ສາມາດແກ້ໄຂໄດ້. ແຕ່ວ່າໄຟລ໌ທີ່ເຮົາໄດ້ convert ມາ ເຮົາລອງເປີດເບິ່ງເນາະ. ຖືວ່າໄຟລ໌ດັ່ງກ່າວກະສາມາດແກ້ໄຂໄດ້ແລ້ວຕອນນີ້ເນາະ. ອັນນີ້ຄືໄຟລ໌ຕົວຢ່າງຂອງເຮົາເນາະ ແລະ ຕົວອື່ນອີກເນາະ, ຕົວອື່ນຂ້າພະເຈົ້າຈະແນະນຳໂຕການ split ນີ້ ກໍຄືການແຍກໄຟລ໌ຢູ່ໃນ PDF. ບາງຄັ້ງພວກເຮົາ ຫຼືວ່າບັນດາທ່ານຢາກໄດ້ສ່ວນໃດສ່ວນໜຶ່ງຢູ່ໃນໄຟລ໌ PDF ນັ້ນ ທ່ານກໍສາມາດໃຊ້ຄຳສັ່ງຕົວນີ້ໄດ້ເນາະ. ເຊັ່ນເກົ່າ ກົດເລືອກໄຟລ໌ຂຶ້ນມາ, ໄຟລ໌ໃດທີ່ເຮົາຕ້ອງການຢາກແຍກອອກ ຫຼືວ່າຕັດອອກເນາະ. ຍົກຕົວຢ່າງໄຟລ໌ນີ້ ເຊິ່ງວ່າໃນນີ້ ຖ້າໃນໄຟລ໌ຂອງເຮົາມີຢູ່ 100 ໜ້າ ກໍຊິຂຶ້ນ 100 ໜ້າໃຫ້ເຫັນນີ້ເນາະ. ແຕ່ວ່າຕອນນີ້ຂ້າພະເຈົ້າຄິດວ່າຊິເອົາແຕ່ໜ້າທີໜຶ່ງ ໜ້າທີໜຶ່ງຮອດໜ້າທີສີ່. ກົດ Shift ຄ້າງໄວ້ເນາະ, ຫຼັງຈາກນັ້ນໃຊ້ຄຳສັ່ງ split ເລີຍເນາະ. ລະບົບຈະແປງມາໃຫ້ແລ້ວ ກາຍເປັນສາມໜ້າ ສີ່ໜ້າທີ່ເຮົາຕ້ອງການເນາະ, ສ່ວນທີ່ເຫຼືອກໍຖືກຕັດອອກໄປເນາະ. ອັນນີ້ຄືການຕັດເນາະ. ຕົວຕໍ່ໄປເນາະ, ຕໍ່ໄປການ merge ກໍຄືປະກອບໄຟລ໌ອື່ນເຂົ້າມາກັບໄຟລ໌ຕົວເກົ່າຂອງເຮົາ ເພື່ອໃຫ້ມັນເປັນອັນດຽວກັນ. ເອົາງ່າຍໆ ຄືສອງໄຟລ໌ມັນເປັນໄຟລ໌ດຽວເນາະ. ກົດເລືອກໄຟລ໌ຄືເກົ່າເນາະ. ຕົວຢ່າງເຮົາຕ້ອງການປະກອບໄຟລ໌ສອງໄຟລ໌ນີ້ເຂົ້າຫາກັນເນາະ. ນີ້ ກົດຜ່ານໆຊະ. ໂອ້ ເລືອກເຂົ້າໄປ. ຕອນນີ້ເຮົາມີສອງໄຟລ໌ເນາະ, ເຮົາມີສອງໄຟລ໌ຢູ່ໃນນີ້ແລ້ວ. ຫຼັງຈາກເຮົາ ເບິ່ງແລ້ວວ່າແມ່ນໄຟລ໌ທີ່ເຮົາຕ້ອງການແລ້ວ ກົດແມ່ນເຂົ້າໄປເລີຍເນາະ ກະດາວໂຫຼດມາ ກະຊິໄດ້ເອກະສານທີ່ເຮົາລວມໄຟລ໌ກັນແລ້ວເມື່ອກີ້ນີ້ເນາະ. ລອງເປີດເບິ່ງນີ້ເນາະ ເຮົາກະຊິໄດ້ໄຟລ໌ໄປຕໍ່ເຂົ້າໄປອີກເນາະ. ນີ້ຄືໄຟລ໌ທີສອງ ເຮົາຍົກຕົວຢ່າງຊື່ໆເນາະ. ເຈົ້າເນາະ ສຳລັບມື້ນີ້ກະຊິແນະນຳຄ່າວໆສ່ຳນີ້ ສ່ວນທີ່ເຫຼືອນີ້ຄິດວ່າຫຼາຍທ່ານຄືຊິສາມາດຕໍ່ຍອດໄດ້ອີກເນາະ. ຜິດພາດປະການໃດຂໍໂທດຂໍອະໄພເນາະ. ຖ້າມີອັນໃດທີ່ຕ້ອງການຖາມຕື່ມ ກະສາມາດຄອມເມັນກັນເຂົ້າມາໄດ້ເນາະ. ຖ້າຄລິບນີ້ມີປະໂຫຍດກະຢ່າລືມກົດໄລກົດແຊໃຫ້ຄົນອື່ນໄດ້ຮູ້ຈັກນຳແດ່ເດີ. ຂອບໃຈເນາະທີ່ຕິດຕາມ.